ຈົ່ງແກ້ສົມຜົນໃນກຸ່ມຈຳນວນຈິງ. ຂໍ້ທີ 5.40 2y ບວກ 2 ຫານ 3y ເທົ່າກັບລົບ 7 ຫານ 3. ກ່ອນອື່ນເຮົາສັງເກດສຳນວນ ເຫັນວ່າສາມາດວາງເງື່ອນໄຂ ຄື ພູດຕ້ອງຕ່າງ 0 ເຮົາຈຶ່ງໄດ້ 3y ຕ້ອງຕ່າງ 0. ຕໍ່ມາເຮົາຕ້ອງການ y ເຮົາຈຶ່ງຫານ 3 ເຂົ້າທັງສອງຟາກ ຄື 3y ຫານ 3 ເທົ່າ y 0 ຫານ 3 ເທົ່າ 0 ເຮົາຈຶ່ງໄດ້ເງື່ອນໄຂ ຄື y ຕ້ອງຕ່າງ 0. ເຮົາສັງເກດພູດ ເຫັນວ່າທະວີຄູນຮ່ວມນ້ອຍສຸດແມ່ນ 3 ຄູນ y ຫຼື ເທົ່າກັບ 3y. ຕໍ່ມາເຮົາສາມາດຄູນ 3y ທີ່ເປັນທະວີຄູນຮ່ວມນ້ອຍສຸດ ໃສ່ທັງສອງຟາກ ເພື່ອຄັດພູດອອກ. ເຮົາຈຶ່ງໄດ້ 3y ຄູນ 2y ເທົ່າ 6y ກຳລັງ 2 3y ຄູນບວກ 2 ຫານ 3y 3y ຫານ 3y ເທົ່າ 1 ຈຶ່ງໄດ້ 1 ຄູນບວກ 2 ເທົ່າບວກ 2 3y ຄູນລົບ 7 ຫານ 3 3 ຫານ 3 ເທົ່າ 1 ຈຶ່ງໄດ້ 1 ຄູນ y ຄູນລົບ 7 ເທົ່າລົບ 7y ລົບ 7y ເຮົາຍ້າຍຟາກຈາກລົບເປັນບວກ ຈຶ່ງໄດ້ບວກ 7y. ຕໍ່ມາເຮົາສັງເກດເຫັນວ່າ ສາມາດແຍກສ່ວນຄູນໂດຍການສັງເກດ ຄື ເຮົາສັງເກດ 6y ກຳລັງ 2 ເຫັນວ່າໂຕທີ່ຄູນກັນແລ້ວເທົ່າກັບ 6y ກຳລັງ 2 ມີ y ກັບ 6y 2y ກັບ 3y ເຮົາຈຶ່ງຂຽນ y ກັບ 6y 2y ກັບ 3y ຂຶ້ນມາກ່ອນ. ເຮົາສັງເກດບວກ 2 ເຫັນວ່າໂຕທີ່ຄູນກັນແລ້ວເທົ່າກັບບວກ 2 ມີ ລົບ 1 ກັບລົບ 2 ບວກ 1 ກັບບວກ 2 ເຫັນວ່າໂຕທີ່ເຮົາແທນຄ່າໃສ່ແລ້ວເທົ່າກັບຮູບຮ່າງເດີມ ແມ່ນບວກ 1 ກັບບວກ 2. ດັ່ງນັ້ນ ເຮົາສາມາດແຍກສ່ວນຄູນເປັນ 2y ບວກ 1 3y ບວກ 2. ເຫັນວ່າຮູບຮ່າງກົງກັບກໍລະນີ a ຄູນ b ເທົ່າ 0 ແລ້ວ ເຮົາຈຶ່ງໄດ້ 2y ບວກ 1 ເທົ່າກັບ 0 ຫຼື 3y ບວກ 2 ເທົ່າກັບ 0. ຕໍ່ມາເຮົາມາຖອນຫາ y ບວກ 1 ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບ 1. ຕໍ່ມາເຮົາຕ້ອງການ y ເຮົາຈຶ່ງຫານ 2 ເຂົ້າທັງສອງຟາກ ຄື 2y ຫານ 2 ເທົ່າ y ລົບ 1 ຫານ 2 ເຮົາຮັກສາຮູບຮ່າງເປັນລົບ 1 ຫານ 2 ເລີຍກໍໄດ້. ບວກ 2 ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບ 2. ຕໍ່ມາເຮົາຕ້ອງການ y ເຮົາຈຶ່ງຫານ 3 ເຂົ້າທັງສອງຟາກ ຄື 3y ຫານ 3 ເທົ່າ y ລົບ 2 ຫານ 3 ເຮົາຮັກສາຮູບຮ່າງເປັນລົບ 2 ຫານ 3 ເລີຍກໍໄດ້. ເຫັນວ່າໄດ້ຄ່າ y ແລ້ວ ໂດຍບໍ່ຂັດກັບເງື່ອນໄຂທີ່ວາງໄວ້. ສະນັ້ນ ກຸ່ມໃຈຜົນຂອງສົມຜົນໃນກຸ່ມຈຳນວນຈິງແມ່ນ ລົບ 2 ຫານ 3 ລົບ 1 ຫານ 2. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.